ມີແຜນເທຣດໄວ້ເຮັດຫຍັງ ຖ້າວ່າເຈົ້າບໍ່ເທຣດຕາມແຜນນັ້ນ? ຂ້ອຍຢາກຖາມຄຳຖາມໜຶ່ງກັບຄົນທີ່ກຳລັງເທຣດຢູ່, ເຈົ້າເຄີຍຂຽນແຜນໄວ້ບໍ່? ແລະ ເຈົ້າເຄີຍປະຕິບັດຕາມແຜນນັ້ນແທ້ບໍ່? ຄົນສ່ວນຫຼາຍບໍ່ໄດ້ເສຍເງິນເພາະວ່າຕະຫຼາດ, ແຕ່ວ່າສ່ວນຫຼາຍແລ້ວບໍ່ເຮັດຕາມແຜນຂອງຕົນເອງ. ບາງຄົນນີ້ມີແຜນການເທຣດດີ, ມີຈຸດເຂົ້າອໍເດີທີ່ແມ່ນຢຳ, ແຕ່ວ່າສ່ວນຫຼາຍແລ້ວບໍ່ເຂົ້າຕາມແຜນ ຫຼືວ່າຕາມຈຸດທີ່ຕົນເອງເຄີຍຂຽນ, ເຄີຍເວົ້າວ່າ ຈຸດນີ້ລະທີ່ຂ້ອຍຈະເຂົ້າອໍເດີ, ຈຸດນີ້ລະທີ່ຂ້ອຍຈະທຳການເກັງກຳໄລຈາກມັນ, ແຕ່ບໍ່ເຮັດຕາມ. ຈຸດເຂົ້າທີ່ແມ່ນຢຳນີ້ ເຖິງແມ່ນວ່າດີ ເພີເຟັກ ແຕ່ວ່າເຈົ້າບໍ່ເຂົ້າຕາມຈຸດນັ້ນນະ, ແນ່ນອນເຈົ້າກະກຽມເສຍເງິນໄດ້ເລີຍ. ແລະ ອີກຢ່າງທີ່ຂ້ອຍເຫັນຫຼາຍຄົນນີ້ມີສະຕັອບລອສ ແຕ່ວ່າບໍ່ເຄົາລົບສະຕັອບລອສຂອງຕົນເອງ. ບາງຄົນນີ້ເລື່ອນສະຕັອບລອສໄປ, ຂ້ອຍພາດຫ້າໄມ້ ບໍ່ຢຸດ ໄປອີກຫົກເຈັດ, ບາງເທື່ອນີ້ພອດແຕກ, ບໍ່ມີເປົ້າເສຍ ຫຼືວ່າເປົ້າໃນໜຶ່ງຮອບ, ເປົ້າໃນໜຶ່ງມື້ວ່າເຮົາເສຍທໍ່ໃດ ເຮົາຈຶ່ງຈະຢຸດ. ຢ່າໃຫ້ແບບເສຍໄປແລ້ວໃຫ້ມັນເສຍຫຼາຍໄປມື້ດຽວ, ອັນນີ້ອັນຕະລາຍເນາະ, ບໍ່ແນະນຳໃຫ້ເຮັດເດີທຸກຄົນເດີເນາະ. ວ່າເຮົາເສຍທໍ່ໃດ, ໂອເຄ ເຮົາຍອມຮັບໄດ້ເທົ່ານີ້, ເຮົາເສຍເທົ່ານີ້ ເຮົາພັກກ່ອນ. ຕະຫຼາດນະ ບາງຊ່ວງທີ່ເຮົາເຂົ້າບໍ່ໄດ້ ຢ່າຝືນ, ຢ່າຝືນເນາະ, ຕະຫຼາດມັນ 24 ຊົ່ວໂມງ. ຊ່ວງໃດທີ່ເຮົາເທຣດແລ້ວບໍ່ວິນ, ບໍ່ສາມາດສ້າງກຳໄລໄດ້, ບໍ່ຕ້ອງເທຣດ, ເອົາງ່າຍໆເລີຍເນາະ. ແຜນທີ່ດີມັນຕ້ອງຄຽງຄູ່ກັບວິໄນ. ບາງຄົນນີ້ມີແຜນດີ ແຕ່ວ່າບໍ່ປະຕິບັດຕາມແຜນ, ນັ້ນແຫຼະຄືຄົນທີ່ບໍ່ມີວິໄນ. ຖ້າວ່າມີວິໄນເນາະ, ມີແຜນທີ່ດີ, ໂອກາດທີ່ເຈົ້າຈະຫາເງິນໄດ້ມີສູງເລີຍເນາະ. ຖ້າວ່າມີແຜນແຕ່ວ່າບໍ່ມີວິໄນ ຄືເກົ່າ, ກຽມເສຍເງິນໄດ້ເລີຍສຳລັບຕົວນີ້. ຖ້າມີແຜນລະບໍ່ມີວິໄນນີ້ ແຜນນັ້ນກະໄຮ້ຄ່າ, ບໍ່ມີປະໂຫຍດເລີຍ. ນັກເທຣດມືອາຊີບ ເຂົາເຈົ້າບໍ່ໄດ້ເທຣດເກັ່ງ, ແຕ່ວ່າເຂົາເຈົ້າມີວິໄນ. ເຂົາເຈົ້າເຮັດຕາມຈຸດເກົ່າເລື້ອຍໆ ຫຼືວ່າເຮັດຕາມຮູບແບບເກົ່າຂອງຕົວເອງທີ່ສາມາດສ້າງກຳໄລໄດ້ເປັນປະຈຳເນາະ. ມື້ນີ້ ໂອເຄ ເຮົາເທຣດໂມງນີ້, ເຮົາເທຣດແບບນີ້, ເດີນເງິນແບບນີ້ເນາະ, ເຂົ້າອໍເດີຕາມຈຸດນີ້, ເຮົາມີກຳໄລ. ມື້ໜ້າເຮົາເຮັດຊ້ຳໄດ້ເນາະ, ເຮົາເຮັດຊ້ຳ ຊ້ຳແບບເກົ່າເນາະ. ມື້ນີ້ເກັບ 10 ເປີເຊັນ, ມື້ໜ້າເກັບ 10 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 ໄປເລື້ອຍໆ. ແບບນີ້ເນາະ ມັນຈະຢູ່ລອດໃນໄລຍະຍາວ. ຖ້າເຈົ້າຂຽນແຜນນັ້ນຂຶ້ນມາ ແຕ່ເຈົ້າບໍ່ປະຕິບັດນະ, ເຈົ້າຂຽນຂຶ້ນມາເພື່ອຄວາມສະບາຍໃຈຊົ່ວຄາວເທົ່ານັ້ນ. ຕອນເຮົາຂຽນ, ຕອນເຮົາຄິດ, ຕອນເຮົາວາດພາບ, ຕອນທີ່ເຮົາແບບກຳລັງຈົດນະ, ອັນນັ້ນແຫຼະຮູ້ສຶກດີສຸດ. ແຕ່ວ່າຖ້າເຈົ້າບໍ່ປະຕິບັດ ແນ່ນອນເນາະ, ອັນນັ້ນແຫຼະເຂົາເອີ້ນວ່າເປັນຄວາມສຸກພຽງແຕ່ຊົ່ວຄາວເນາະ, ຂຽນແຜນມາໃຫ້ຕົວເອງຮູ້ສຶກດີຊົ່ວຄາວເທົ່ານັ້ນເນາະ. ຖ້າເຈົ້າຢາກສຶກສາລົງເລິກ, ຢາກມີຄວາມຮູ້, ຢາກຮຽນຮູ້ກ່ຽວກັບການສ້າງລະບົບ, ສ້າງຕົນເອງໃຫ້ມີວິໄນ, ຂ້ອຍຍິນດີແຊປະສົບການເທຣດ, ແບ່ງປັນຄວາມຮູ້ໃຫ້ທຸກຄົນ. ມີໂຕໃດບໍ່ເຂົ້າໃຈ, ບໍ່ວ່າຈະເປັນເທັກນິກ, ບໍ່ວ່າຈະເປັນຄວາມຮູ້ລວມໆ, ຝາກຖອນອີ່ຫຍັງຕ່າງໆເນາະ, ຂ້ອຍຍິນດີແຊໃຫ້ເນາະ. ອີກຢ່າງຂ້ອຍກໍມີກຸ່ມໃນການແຊຄວາມຮູ້ໃຫ້ເນາະ, ສຳລັບຄົນທີ່ເທຣດຢູ່ໃນ Binary Option ເນາະ, ກະດານເທຣດຂອງ BXTrade. ແຕ່ລະຄົນມີຄວາມຮູ້ ມີປະສົບການ ໃຫ້ທຸກຄົນໄດ້ເຂົ້າໄປຮ່ວມສຶກສາຮຽນຮູ້. ແຕ່ກໍຢ້ຳເນາະວ່າທຸກໆການລົງທຶນມີຄວາມສ່ຽງ, ທຸກຄລິບທີ່ຂ້ອຍໄດ້ເອົາລົງໄປ ຂ້ອຍໄດ້ຕັກເຕືອນ ຂ້ອຍໄດ້ບອກຕະຫຼອດວ່າໃຫ້ທຸກຄົນສຶກສາໃຫ້ມັນດີໆເນາະ. ຄືຂ້ອຍເຮັດຄລິບລົງໄປ ຂ້ອຍບໍ່ໄດ້ມີເຈດຕະນາວ່າທຸກຄົນຈະມາລົງທຶນ, ທຸກຄົນຈະມາເທຣດຕາມຂ້ອຍ, ບໍ່ແມ່ນເນາະ. ຄົນເຮົາມັນຖະໜັດບໍ່ຄືກັນ, ບາງຄົນອາດຈະຖະໜັດອາຊີບໜຶ່ງ, ບາງຄົນອາດຈະຖະໜັດຫາເງິນອີກແບບໜຶ່ງເນາະ. ແມ່ນເນາະ, ຂ້ອຍຫາເງິນໄດ້ຈາກອາຊີບນີ້, ແຕ່ໄລຍະຍາວຂ້ອຍເອງກໍຍັງບໍ່ໝັ້ນໃຈວ່າຕົວເອງຈະໄດ້ແບບເລື້ອຍໆ, ໄດ້ໄປແບບເປັນປະຈຳເນາະ. ບາງເທື່ອອາດຈະເດືອນໜ້າ, ບາງເທື່ອອາດຈະປີໜ້າ, ເຮັດໃຫ້ຂາດທຶນ, ເຮັດໃຫ້ຕິດລົບໄປກໍມີເນາະ, ເພາະວ່າມັນຢືນຢູ່ບົນຄວາມສ່ຽງຢູ່ແລ້ວ, ສ່ຽງທຸກມື້ເນາະ, ທຸກນາທີເລີຍ ອີ່ຫຼີເນາະ. ສຳລັບຕົວນີ້ ມັນບໍ່ໝັ້ນຄົງເນາະ. ແນ່ນອນວ່າເຮົາໄດ້ໄວ ເຮົາກໍມີໂອກາດທີ່ຈະເສຍໄວເຊັ່ນດຽວກັນເນາະ. ຖ້າงั้ນແລ້ວ ສຶກສາພັດທະນາຕົວເອງຢູ່ເລື້ອຍໆ, ສຶກສາພັດທະນາຕົວເອງເປັນປະຈຳ. ອັນນີ້ແຫຼະສິ່ງທີ່ຂ້ອຍຢາກແນະນຳໃຫ້ນັກເທຣດທຸກຄົນທີ່ເຂົ້າມາໃນວົງການເທຣດ.